ສະບາຍດີທຸກຄົນເນາະ, ມື້ນີ້ຫຼ້ານ້ອຍຊິພາທຸກຄົນໄປຊົມການຜະລິດທອງຄຳ ຫຼືວ່າຜະລິດທອງຄຳແທ່ງນັ້ນເອງເນາະ. ໜ້າຕາທອງຄຳແທ່ງຈະເປັນແນວໃດ ແລະ ຂັ້ນຕອນການຜະລິດຈະເປັນແນວໃດເນາະ. ອັນນີ້ແມ່ນເພິ່ນກຳລັງຂົນເອົາແຮ່ທອງ ແຮ່ທອງແດງ ແລ້ວກະແຮ່ຄຳ ເພື່ອເອົາໄປຜະລິດຢູ່ໃນໂຮງງານເນາະ. ດຽວຫຼ້ານ້ອຍຊິພາທຸກຄົນໄປຊົມວ່າ ການຜະລິດທອງຄຳເປັນແນວໃດ. ທຸກຄົນກຽມໄປຊົມກັບຫຼ້ານ້ອຍໄດ້ເລີຍເນາະ. ແຕ່ກ່ອນເຮົາຊິໄປ ມາຊົມລົດແກ່ແຮ່ກ່ອນ. ລົດແກ່ແຮ່ປະເພດນີ້ເນາະ ລົດໃຫຍ່ໆແບບນີ້ນະ. ພວກເຈົ້າຮູ້ບໍ່ ມີແຕ່ຜູ້ສາວຂັບນະ ຂັບລົດອັນນີ້ນະ ມີແຕ່ຜູ້ຍິງເນາະ. ດຽວໄປຊົມວິທີການຜະລິດທອງນຳກັນໄດ້ເລີຍ ທອງຄຳ. ນ້ອຍລົງໄປເນາະ. ແມ່ນ ແມ່ນ ອັນນີ້ບໍ່ແມ່ນຄຳທັງໝົດເນາະ ມັນຈະມີປະມານສາມກ້ອນ ສີ່ກ້ອນ ຢູ່ເທິງນັ້ນຈະແມ່ນ. ໂອ້ ເຂົາຄິດວ່າແມ່ນໝົດທຸກທາດ ບໍ່ແມ່ນເນາະ. ແມ່ນ ໂອ້ ໂຫ ຫຼາຍປານນີ້ກໍແມ່ນເນາະ. ສີມັນເລີ່ມປ່ຽນແລ້ວ. ອໍ ສີມັນເລີ່ມປ່ຽນແລ້ວ. ເຫັນບໍ່ ສີມັນເລີ່ມຕ່າງ ເຫັນບໍ່? ອໍ ມັນຈະໃສຂຶ້ນເນາະ. ຈະໃສຂຶ້ນ. ອັນນີ້ແຫຼະຈະເປັນໂລຫະແຫຼະນັ້ນນະ. ມັນຈະຈົມລົງພື້ນໄວ. ຈົມລົງພື້ນແລ້ວຍູ້ ໂອ້ ແລ້ວຍູ້ຕົວກ້ອນລົງຕໍ່ໄປ. ໂອ້ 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 ຈະປະມານສາມກ້ອນ ເຫັນບໍ່? ສີມັນຈະຕ່າງ ຂາວໆ ຂາວໆ. ໂອເຄ. ໂອ້ ຫຼັງຈາກເພິ່ນຜະລິດອອກມາແລ້ວເນາະ ເພິ່ນໃສ່ເຕົາຫຼອມຫຼໍ່ອອກມາແລ້ວເນາະ. ອັນນີ້ແມ່ນທອງຄຳແທ່ງທີ່ວ່າເພິ່ນຈະແກະແລ້ວ. ພວກພີ່ນ້ອງປ້ອງປາຍເອີຍ ຕື່ນເຕັ້ນໄດ້ເຫັນທອງຄຳ ກ້ອນໜຶ່ງປະມານ 10 ໂລວະ ປະມານນີ້ແຫຼະ 11 12 ໂລ ແລ້ວແຕ່ເພິ່ນວ່າ ບາງທີ ແຕ່ວ່າຄຳນີ້ 99 ເນາະ ປະມານ 99 ເປີເຊັນເນາະ ຄຳນີ້ນະ. ດຽວເບິ່ງວິທີເພິ່ນແກະນຳກັນເນາະ ເພິ່ນມີການຖິ້ມລົງເລີຍນີ້. ບໍ່ແທ້ບໍ່ວ່າເນາະ ເພິ່ນບໍ່ໃຫ້ທຸກຄົນເຂົ້າໄປໃນນີ້ໃດ ເພາະວ່າຖ້າບໍ່ມີການນຳ ຫຼືວ່າເຈົ້າເມືອງເຈົ້າແຂວງ ຫຼືວ່າການນຳໃຫຍ່ໄປແຕ່ກະຊວງ ໄປແຕ່ວຽງຈັນໄປເບິ່ງ ເພິ່ນຈະບໍ່ໃຫ້ເຂົ້າໄປໃນເຂດນີ້ເນາະ. ເພາະວ່າເຂດໃນບໍ່ຄຳນີ້ເປັນເຂດຫວງຫ້າມທີ່ວ່າຄົນພາຍນອກຫ້າມເຂົ້າ ເພາະວ່າມັນຕ້ອງຮັກສາຄວາມປອດໄພ ແລ້ວກະຄວາມເປັນລະບຽບຮຽບຮ້ອຍ ແລ້ວກໍການເສຍຫາຍເນາະ. ເວລາທຸກຄັ້ງ ບໍ່ວ່າທຸກແຈ ທຸກໆບ່ອນຂອງບໍລິສັດຈະມີລາວກາດ ແລ້ວກໍມີຍາມຮັກສາຄວາມປອດໄພທຸກຝີກ້າວເນາະ. ອັນນີ້ຕ້ອງຂໍລະມັດລະວັງເດ້ ຄຳແທ່ງຈະເປັນປະມານນີ້ເນາະ. ອັນນີ້ແມ່ນຫຼ້ານ້ອຍໄປເອົາຮູບນຳເພິ່ນມາຈາກເພຈຂອງບໍລິສັດລ້ານຊ້າງເລີຍເນາະ. ຫຼ້ານ້ອຍກໍບໍ່ໄດ້ລັກ ແລ້ວກໍບໍ່ໄດ້ຂໍນຳເພິ່ນ ແຕ່ວ່າຫຼ້ານ້ອຍໄປກັອບເອົານຳເພິ່ນມາແຕ່ເພຈເນາະ. ອັນນີ້ແມ່ນທອງຄຳແທ່ງທີ່ວ່າເພິ່ນ ການນຳແຕ່ແຂວງເພິ່ນມາຢາມເນາະ ເພິ່ນກໍເລີຍຖ່າຍຮູບ ຫຼ້ານ້ອຍກໍເລີຍໄປຂໍນຳເພິ່ນເນາະ. ຮູບຮ່າງໜ້າຕາກໍຈະເປັນແບບນີ້ເດີທຸກຄົນເດີ ທອງຄຳແທ່ງນະ. ດຽວຫຼ້ານ້ອຍເອົາມາຝາກເນາະ ດຽວຫຼ້ານ້ອຍເອົາຄຳໄປຝາກຄົນລະໂຕນເບາະ. ຂອບໃຈທຸກກຳລັງໃຈເດີ ຂອບໃຈຫຼາຍໆເດີ ທີ່ມາຊົມມາໃຫ້ກຳລັງໃຈຫຼ້ານ້ອຍເນາະ. ຂອບໃຈທີ່ສຸດເລີຍ ຮັກທຸກຄົນເດີເນາະ ຂອບໃຈເດີ.